ນ້ຳຂວດນ້ອຍບໍ່ມີ ເອົາຂວດໃຫຍ່ເລີຍພີ່ນ້ອງເອີຍເນາະ. ໄວ້ພີ່ນ້ອງເພິ່ນມາກິນມື້ອື່ນ ແລະຂົນຂຶ້ນໄປໄວ້ເຮືອນນ້ອຍເຈົ້າພຸ້ນລະ. ໄປ ເອົາ ເອົາໄປຍົກໜ້ອຍ. ໄປ ໃສ່ ໃສ່ ເອົາ ໂອ້ຍ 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 ເຈັບຍ້ອນນີ້ນີ້ເນາະ. ຕັດ ຕັດ ພີ່ນ້ອງເອີຍ ຊຽນງ່າຍນີ້. ເອົາເນາະ ມື້ອື່ນພີ່ນ້ອງເອີຍ ຈັ່ງໃດກໍເບິ່ງນຳກັນເນາະ. ເຈັບໆ ເນາະ ໂພດໂພພີ່ນ້ອງເອີຍ ແດດກໍແດດ ມາແບກຟືນຕອນແດດນີ້ ຫ້ວຍ ບວກກັບບໍ່ໄດ້ກິນເຂົ້ານີ້ ນີ້ລົ້ມລົງປາງງ່າງເລີຍເດ້ນີ້ເນາະ. ມັນແດດແຮງມື້ນີ້ພີ່ນ້ອງເນາະ ແດດຕັ້ງແຕ່ເຊົ້າເລີຍ. ໂອ້ຍ ເອົາ ກໍຖືວ່າມາພົບມາເຈີກັນອີກຄືເກົ່າເດີເນາະ. ຕອນນີ້ກະເວລາກະຈະເຂົ້າທ່ຽງແລ້ວພີ່ນ້ອງເອີຍ ພາກິນເຂົ້າກິນນ້ຳເນາະ. ທາງພໍ່ຊ່າງເພິ່ນ ທາງທີມງານກະສົງໄສຫາກະພັກເບຣກກິນນີ້ ອັນນີ້ເນາະ. ເພາະວ່ານີ້ແຫຼະພີ່ນ້ອງເອີຍເນາະ ເບິ່ງຄືຊິເຄິ່ງແລ້ວບາດນີ້ ຂະໜາດເຮືອນເນາະ ຄັນຊິເວົ້າກະ ຄວາມກວ້າງຄວາມຍາວ ກຳລັງເຄິ່ງເລີຍ 4 ຄູນ 5 ເນາະ ແບບກະທັດຮັດ ເພາະວ່າຕາມເໝາະສົມຫັ້ນແຫຼະພີ່ນ້ອງເນາະ. ອັນນີ້ກະຕາມທາງຄອບຄົວເຂົາເຈົ້າ ອັນນີ້ກະພີ່ນ້ອງ ໄຄກວ່າແຕ່ກ່ອນໜ້າຢູ່ນະ. ເນາະ ມື້ອື່ນກະແມ່ນວ່າມື້ຍົກແລ້ວເດີບາດນີ້ພີ່ນ້ອງເນາະ. ແຕ່ວ່າມື້ນີ້ບໍ່ຊຽງມານີ້ ນຳເຂົ້າສານມາມອບໃຫ້ລາວກ່ອນ ເພື່ອໜຶ້ງໄວ້ໃຫ້ພີ່ນ້ອງເພິ່ນມາຍົກຍໍມື້ອື່ນ ຢ້ານບໍ່ມີເຂົ້ານະພີ່ນ້ອງ ເຂົ້າກັບນ້ຳເນາະ. ແນວກິນນີ້ແມ່ນວ່າດຽວບໍ່ຊຽງຊິສັ່ງມາແຕ່ຮ້ານຢູ່ບ້ານດົງ ແລ້ວບໍ່ຕ້ອງເຮັດຫຍັງເລີຍ ມີແຕ່ວ່າມາປັບແລ້ວແມ່ນແກະໃສ່ຖ້ວຍໃສ່ບ່ວງແລ້ວໃຫ້ທາງເພິ່ນກິນໄດ້ເລີຍ ມັນຈຶ່ງງ່າຍນະພີ່ນ້ອງ. ວ່າຊ່ວງນີ້ເຂົາເຈົ້າກະເຮັດວຽກເຮັດງານເນາະ ໄປແຕ່ເຊົ້າແຕ່ຊຽວ. ແຕ່ວ່າຍອມຮັບໄດ້ທາງນີ້ນີ້ ຄັນວ່າຍົກນີ້ເອົາແຕ່ເຊົ້າໂລດເດ້ທາງນີ້ເນາະ. ຕື່ນເຊົ້າແລ້ວມື້ອື່ນນີ້ພີ່ນ້ອງເນາະ. ເອົາເນາະ ລືມເດ້ນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະແຈ້ງພີ່ແຈ້ງນ້ອງແຈ້ງ FC ນຳກັນເນາະ. ມື້ອື່ນກະເປັນມື້ຍົກເສົານີ້ແຫຼະພີ່ນ້ອງເນາະ ເບິ່ງນຳກັນ ຍົກເສົາບ້ານເຮືອນຊານຂອງທາງນ້ອງລາລາ. ເອົາ ສະບາຍດີທາງປ້າລຸງກ່ອນລູກ. ສະບາຍດີ. ເອົາ ມື້ນີ້ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໂດຍ. ຢຸດບໍ່ມື້ນີ້ນະ? ໂດຍ. ເອົາ ເປັນຫຍັງຄືຢຸດ? ຊິໄປສອນຮອຍ. ຊິໄປສອນຮອຍ? ໂດຍ. ຄູເພິ່ນບໍ່ໄດ້ ບໍ່ໄດ້ສອນກັນບໍ່ ຄືວ່າບໍ່ໄດ້ໄປ? ພັກ. ພັກ. ໂດຍ. ປ.3 ເລີຍເນາະ? ໂດຍ. ແຕ່ວ່າຂຽນຍັງບໍ່ໄດ້ຢູ່. ໂອ້ຍ ພີ່ນ້ອງເອີຍເນາະ ເວົ້າອັນຮຽນການສຶກສານີ້ກໍເນາະ ມັນກໍ ແຕ່ວ່າບາງຄົນກໍພໍຂຽນໄດ້ຢູ່ເດ້ ແຕ່ວ່ານີ້ກໍທາງນ້ອງເພິ່ນກໍຄືເວົ້າຫັ້ນແຫຼະພີ່ນ້ອງເອີຍ. ແຕ່ລະຄົນໃນຄອບຄົວບັດບໍ່ມີໃຜເປັນໜັງສືແດ່ ກັບມາບ້ານມີແຕ່ແລ່ນພຸ້ນແລ່ນພີ້ ຫາແນວຢູ່ແນວກິນ ດ້ວຍການຮ່ຳການຮຽນກໍໄດ້ບໍ່ນີ້ປານໃດແດ່ເນາະ. ໂອ້ຍ ເຫັນເສົາແລ້ວດີໃຈບໍ່? ດີໃຈ. ຫື? ດີໃຈ. ໂອ້ຍ ຊິໄດ້ນອນເຮືອນໃໝ່ແລ້ວບາດນີ້ເນາະ. ຟ້ອນໃຫ້ລາວບ່າວເບິ່ງນີ້ເດີ. ຟ້ອນເປັນຢູ່ບໍ່? ເຈົ້າເຄີຍຟ້ອນຢູ່ບໍ່? ບໍ່ເປັນ. ແບບດີໃຈນະ ດີໃຈຟ້ອນຄືລຳວົງຫັ້ນນະ ຟ້ອນເປັນຢູ່ບໍ່? ຟ້ອນ. ມີແຕ່ສອດປູສອດປາເດ້ເນາະ. ໂອ້ຍ ໂອ້ຍ. ແມ່ເຈົ້າຢູ່ເຮືອນຢູ່ບໍ່ ແມ່ເຈົ້າກະ? ໂດຍ. ໄປຊະເນາະ ມີແຕ່ວ່າດຽວໄປເອົາເຄື່ອງຂອງຢູ່ລົດແລ້ວພີ່ນ້ອງ ມອບຂຶ້ນເຮືອນນ້ອຍລາວ ແລ້ວກໍຈັ່ງມາເບິ່ງນຳກັນຢູ່ນີ້ອີກຈັກໜ້ອຍ. ໄປລູກໄປ ຍ່າງໄປລົດບໍ່ຊຽງພຸ້ນລະ. ໂອ້ຍເນາະ ສະບາຍດີພໍ່ເດີ ພັກເບຣກເນາະ. ມາກິນສົ້ມກິນແຊວ ນີ້ກໍມາທ່ຽງໆ. ໄປ ດຽວໄປພຸ້ນກໍໄດ້. ດຽວຈັບກ່ອນກໍໄດ້. ສະບາຍດີທາງດາມເຮົາເດີ. ໂອ້ຍ ເປັນຈັ່ງໃດອັນນີ້ເນາະ? ມື້ນີ້ບໍ່ໄດ້ໄປຖາງໄຮ່ບໍ່ມື້ນີ້? ພັກ ພັກ. ໂອ້ ມີພັກອີກເນາະ. ຈູ້ ຈູ້. ໂອ້ ແດດເດ້ມື້ນີ້ເນາະ. ມາເຮົາບາດນີ້ ດຽວມາພີ້ກ່ອນກໍໄດ້ເນາະ. ຊ່ອຍກັນໄດ໋. ໂດຍ ຈັກໂລ? ພີ້ແຫຼະນີ້. ມາເອື້ອຍ ເປັນຈັ່ງໃດນີ້? ໂຈມບໍ່ໄດ້ ເອົາ ຈອນໂຈມບໍ່ໄດ້ນີ້ ເອົາເມືອຄືນໃຫ້ເພິ່ນໄດ໋. ເອົານ້ຳນີ້ກ່ອນກໍໄດ້ ເອົານ້ຳນີ້ຂຶ້ນເທິງກ່ອນກໍໄດ້. ເອົາຊະ ດຽວບໍ່ເຊີງຊິຈັດແຈງເບິ່ງ. ອັນນ່າ ນ້ຳຂວດນ້ອຍບໍ່ມີ ເອົາຂວດໃຫຍ່ເລີຍພີ່ນ້ອງເອີຍເນາະ. ໄວ້ພີ່ນ້ອງເພິ່ນມາກິນມື້ອື່ນ ແລະຂົນຂຶ້ນໄປໄວ້ເຮືອນນ້ອຍເຈົ້າພຸ້ນລະ. ໄປ ເອົາຂຶ້ນລົດ ເອົາຂຶ້ນລົດລູກ. ເອົາ ເບິດແລ້ວກໍເອົາໄປໃຫ້ ດຽວໄປໃຫ້ຊ່າງນຳແພັກໜຶ່ງ ໃຫ້ຊ່າງເພິ່ນກິນເດີຫຼ້າເດີ. ມີຢູ່ແປດແພັກເນາະ. ແພັກນັ້ນເອົາໄວ້ໃນລົດກ່ອນ ເພື່ອບໍ່ເຊັງອັນນີ້ ພີ່ນ້ອງຊື້ມາເພື່ອໄວ້ກິນ. ນ້ຳແປດແພັກ ຂວດໃຫຍ່. ເອົາຂຶ້ນເລີຍ ເອົາຂຶ້ນເລີຍລະ ມັນແດດ ຊ່ອຍກັນ ສົ່ງພຸ້ນລະ ຂຶ້ນເມືອເທິງພຸ້ນລະ. ອໍ ແດດແທ້ນີ້. ເອົາ ຊ່ອຍກັນ ເຂົ້າສານນີ້ມີຢູ່ສອບດຽວເດີ ບໍ່ໄດ້ແມ່ນເບິດນີ້ໃດ. ອັນນີ້ດຽວຊິພຸ້ນພີ່ນ້ອງເອີຍ ຕາດສະແລນພຸ້ນໃນພວກນີ້. ເອົາ ໃຫ້ເຮົາແບກດີກວ່າ ນ້ອງເພິ່ນນີ້ແບກໄດ້ອີກດອກ ໃສ່ສົ້ງກະຂາດກົ້ນໂລດເນາະ. ບໍ່ມີສົ້ງໃສ່ບໍ່? ໂດຍ. ໂອ້ຍເນາະ ມາ ເອົາຂຶ້ນໄປເທິງພຸ້ນລະ ຍູ້ໃຫ້ແຮງໂລດເດີ ຄືອັນເຮືອນນ້ອຍຈັ່ງໄດ້ຮັກເດີ. ເປັນຍູ້ນເຂົ້າແຮງໂລດ. ເອົາ ໄປເຮັດ ໜຶ່ງ ສອງ ໃສ່ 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 ເອົາ ໂອ້ຍ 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 ເຈັບຍ້ອນໄດ້ນີ້ເນາະ. ເອົາມາ ເອົາກະມາ. ເອົາລຽງໆໄວ້ຫັ້ນແຫຼະ ດຽວຈຶ່ງຂຶ້ນໄປລຽງໃຫ້ມັນເປັນລະບຽບເດີ. ເອົາ ນັ່ງຢູ່ຫັ້ນແລ້ວຊຸມເຈົ້າບັດນີ້ ອັນວ່າ ດຽວຈັກໜ່ອຍຈັ່ງໄປກໍໄດ້. ນັ່ງຢູ່ຫັ້ນແລ້ວເອື້ອຍ ເອົາ ພີ້ກໍໄດ້ລະ ເອົາ ຂຶ້ນໄປບອກລາວແດ່ ຂຶ້ນໄປເທິງເຈົ້າ. ດຽວຊິໃຫ້ຂອບມົກຂອບໃຈທາງອັນພໍ່ເພິ່ນກ່ອນ ດຽວຈັ່ງເລາະເບິ່ງວຽກງານນຳກັນ. ມີສ່ຳນີ້ແຫຼະພີ່ນ້ອງ. ໂອ້ ຢ່າໄດ໋. ເອົາຈັດລຽງໄວ້ໃຫ້ມັນເປັນລະບຽບແດ່. ນ້ອຍກະຄັນວ່າເຮົາຈັດເປັນລະບຽບມັນກະພໍຢູ່ຢູ່ເດ້. ດຽວນ້ຳນະເອົາອອກມາພີ້ໄວ້ພີ້ກໍໄດ້ແພັກໜຶ່ງ ດຽວໄປໃຫ້ຊ່າງກໍໄດ້. ແຕ່ວ່າອັນນີ້ບໍ່ຊຽງຊື້ມາໄວ້ເພື່ອເຂົາເຈົ້າມາຍໍເຮືອນມື້ອື່ນ. ເອົາ ເຂົາເຈົ້າແກ້ກິນໂລດອັນນີ້ນະ ແຕ່ວ່າຊິເອົາຂວດນ້ອຍແລ້ວມັນບໍ່ມີ ກໍເລີຍເອົາຂວດໃຫຍ່ເນາະ. ເອົາ ດຽວຊິອະທິບາຍ ແລ້ວກໍທາງນ້ອງແນັດບອກເພີ່ມເຕີມທາງເອື້ອຍລາວອີກແດ່ເດີ ເພາະວ່າຢ້ານລາວບໍ່ເຂົ້າໃຈນະ. ມີແຕ່ວ່າລໍຈັບ ລໍຖ້າບາຍ ລໍເບິ່ງຊື່ໆ ມື້ອື່ນເນາະ. ເຂົ້ານີ້ເອົາໜຶ້ງໂລດເດີ ເຂົ້ານີ້ເຮົາບໍ່ ເພາະວ່າແນວກິນນີ້ເຮົາຊິຊື້ມາແຕ່ບ້ານດົງພຸ້ນ. ໂດຍ ແນວຢູ່ແນວກິນນະ ຊຸມເຈົ້າບໍ່ຕ້ອງເຮັດຫຍັງ. ໂດຍ ມີແຕ່ວ່າໜຶ້ງແຕ່ເຂົ້ານີ້ກໍພໍ. ປະມານຈັກຄົນ? ຈັກແຫຼະ ຄັນວ່າລາວແບບລາວບອກ ປະມານ 10 ຄົນນີ້ກໍພໍແລ້ວມັ້ງເນາະ. ເອົາປະມານ 10 ຄົນນີ້ແຫຼະ ເຮືອນບໍ່ໄດ້ໃຫຍ່ປານໃດ. ພໍປຸກແລ້ວ ແລ້ວກໍອັນນີ້ ເຮືອນຫ້າຫົກເສົາໜຶ່ງ ຕາມບອກພີ່ນ້ອງຫັ້ນແຫຼະເນາະ. ແມ່ນ. ຕັ້ງແມ່ຕ້ອງອາຍຢູ່ຊັ້ນ ບໍ່ອາເບືອກ ບໍ່ເຜັດ ບໍ່ພໍ ເນາະ ປະມານ 10 ຄົນນີ້ແຫຼະເດີ ເດີ ບວກກັບຊ່າງກໍປະມານ 10 ນ້ອຍໆເນາະ. ເພາະວ່າແນວກິນກໍເຮົາກໍຊື້ມາກໍນັ້ນຢູ່ດອກ ແຕ່ວ່າຫາກຄັນວ່າຫຼາຍແລ້ວມັນກໍເຮືອນບໍ່ໄດ້ໃຫຍ່ປານໃດຫັ້ນນະ. ເຂົາເຈົ້າທີ່ເຫຼືອກໍມອບໃຫ້ຊ່າງ ມີແຕ່ເຈົ້າໜຶ້ງເຂົ້າໄວ້ມື້ອື່ນເດີ ໜຶ້ງໄວ້ແຕ່ເຊົ້າໆ ໜຶ້ງແຕ່ 5 ໂມງເຊົ້າພຸ້ນ. ວ່າເຮົາມາແຕ່ 6 ໂມງ ແຕ່ວ່າ 7 ໂມງຊີ້ເພິ່ນຍໍແຫຼະ ໃຫ້ເພິ່ນກິນເລີຍນະ ຍໍແລ້ວ ແລ້ວກໍແມ່ນກິນເລີຍ. ຖ້ວຍບ່ວງເຮົາຕິ ບາດນີ້ມີຢູ່ບໍ່ເນາະ? ມີຢູ່ ແຕ່ບໍ່ຫຼາຍ ຖ້ວຍບ່ວງລະ ປະມານຈັກ ເພາະວ່າບໍ່ຊຽງຊິຊື້ເປັນລາບປະມານ 10 ຊຸດນະ. ລາບ 10 ຊຸດແລ້ວມັນຕ້ອງມີຖ້ວຍ ໃຫ້ລາວໄປຢືມຂອງພີ່ນ້ອງອີກກໍໄດ້. ແລ້ວກໍມີຖ້ວຍບ່ວງຫັ້ນແຫຼະ ໃສ່ນ້ຳຕົ້ມນ້ຳຫຍັງເນາະ. ໂດຍ. ລອງຄົ້ນຄວ້າຫາຢືມມາເດີເດີ. ໂດຍ. ຢືມມາຊ່ອຍກັນໂຕນີ້ນີ້ ເພາະວ່າມັນເປັນວຽກເຮືອນຄອບຄົວເຈົ້າເດ້ ອັນນີ້ນະເດີ. ໂດຍ. ຖ້າເຈົ້າບໍ່ເບິ່ງນະ ມັນກໍບໍ່ມີເດ້ ຕ້ອງເບິ່ງຊ່ອຍກັນເດ້. ນ້ອງດາລາແຫຼະເດີ ແລ່ນວິ່ງຫາຊ່ອຍກັນ. ມື້ອື່ນນັ້ນແຫຼະ ມື້ຍໍເສົາບ້ານເຮືອນຊານ. ກັບອັນວ່າຢູ່ພີ້ນີ້ ເວລາປຸກເວລາຫຍັງນີ້ ໄດ້ມີກ່າວຄຳແບບວ່າຍ້າຍແມ່ທໍລະນີຫຍັງຄືກັນຢູ່ບໍ່ລະຢູ່ພີ້? ຈັກແດ່. ບອກຄືກັນຢູ່ບໍ່? ແບບວ່າຄືເຮົາຊິປຸກເຮືອນຢູ່ນີ້ແຫຼະ ເຮົາແບບວ່າເຮົາບອກເຈົ້າທີ່ເຈົ້າທາງໃຫ້ເພິ່ນໄປໝ່ອງອື່ນຈັ່ງຊີ້ນະ ມີຄືກັນຢູ່ບໍ່ ຫຼືວ່າບໍ່ໄດ້ມີ? ກໍມີຄືກັນ. ມີຄືກັນບໍ່? ແຕ່ວ່າບາງຢ້ານລາວບໍ່ໄດ້ບອກ ກະເປັນໄດ້ບໍ່? ມັນກໍ ຍາທີ່ຍາຈັກ ຍາຕະວັນຈັກມາຕັ້ງບອກ ອນ ຢູ່ຕົກອນອອນ ຄຳຄຸນຢູ່ຕົວນັ້ນ ຍາຕະວັນຈັກນ້ອງ ບໍ່ມີບໍ່? ລາວວ່າບໍ່ຈັກແດ່. ຈະໄດ້ໃສ່ ກໍມີແຕ່ວ່າເວົ້າເອົາເອງຫັ້ນແຫຼະເນາະ. ໃຫ້ແນວມັນໃດມັນດີມັນງາມກໍເວົ້າເອົາເອງຫັ້ນແຫຼະເນາະ. ໂດຍ. ໃຫ້ມັນຈົບມັນງາມ. ເອົາເນາະ ຕາມນັ້ນແຫຼະ ບັດນີ້ມີແຕ່ວ່າມື້ນີ້ເອົາເຂົ້າກັບນ້ຳມາມອບໃຫ້ໄວ້ກ່ອນ ອັນນີ້ເພື່ອພີ່ນ້ອງເພິ່ນມາຍໍ ແລ້ວກໍໄວ້ກິນມື້ອື່ນ. ດຽວກັບເຂົ້າແລ້ວບໍ່ເຊີງຊິເອົາມາມື້ອື່ນ ແລ້ວກໍແມ່ນເບິ່ງຍໍນຳກັນເລີຍ ຍໍແລ້ວແລ້ວຈັ່ງກິນເຂົ້າກິນນ້ຳເນາະ. ໂດຍ. ເອົາ ມີແຕ່ວ່າອັນ ໃຫ້ທາງເອື້ອຍ ແລ້ວກໍທາງນີ້ແຫຼະເນາະ ນ້ອງດາລາເດີ ຝາກຂອບອົກຂອບໃຈທາງພໍ່ຄຳດີ ພໍ່ທີ່ເພິ່ນເຮັດເຮືອນໃຫ້ນີ້ແຫຼະເດີ. ນົບມືຝາກຂອບອົກຂອບໃຈເພິ່ນແດ່ ອວຍພອນອວຍໄຊໃຫ້ແດ່ເດີ ຄືເກົ່າຫັ້ນລະ. ຂອບໃຈ ອັນກໍຊ່ວຍເມຍໜ່ອຍ. ໄດ້ຢູ່ບໍ່? ບໍ່ວ່າຍັງຊິບໍ່ໄດ້ຢູ່ ເຮືອນຊິປຸກແລ້ວຍັງບໍ່ໄດ້ຢູ່. ນ້ອງແນັດລ່າມເຮົາ ບອກເພິ່ນກໍໄດ້ ເອົາຄຳສັ້ນໆກໍໄດ້ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນກ່າວບອກຂອບອົກຂອບໃຈເພິ່ນຫັ້ນແຫຼະ ເຄື່ອງຂອງທີ່ເພິ່ນຊົດຊ່ອຍຫັ້ນແຫຼະເນາະ. ເພາະວ່າເຮົາບໍ່ມີຫຍັງທີ່ຈະຕອບແທນ ມີແຕ່ຄຳເວົ້າຄຳຈາເດ້. ເອົາ ໃຫ້ນ້ອງແນັດ ແລ້ວກໍຢ່າວ່າຕາມກໍໄດ້. ເອົາໄປເນາະ. ເອົາໄປ ເຂົ້າໃຈເອົາ. ເອົາ ນົບມື ເອົາເດີ. ເອົາ ແມ່ດັງອວຍພອນ ເອົາ ແມ່ອວຍພອນນີ້. ກູດະລັງໄປ ດະລັງ. ດຽວ ເອົາ ເອົາ ວ່າຕາມລ່າມມັນກໍໄດ້. ຂອບອົກຂອບໃຈ. ຂອບອົກຂອບໃຈ. ທ່ານພໍ່ຄຳດີບໍ່? ພໍ່ຄຳດີ. ພໍ່ຄຳດີ. ໄປເນາະ. ບາຍ ຂອບອົກຂອບໃຈ. ຂອບອົກຂອບໃຈ. ເດີ. ທ່ານພໍ່ຄຳດີ. ຊິໄປນະ. ທີ່ອັນນັ້ນທີ່ສົ່ງ ໃຫ້ລາລາກໍໄດ້ອະ ລາລາລູກອະ ຄົນດຽວ ໃຫ້ນ້ອງແນັດເວົ້າແລ້ວກໍເຈົ້າເວົ້າກໍໄດ້ລູກອະ. ເອົາ ແມ່ເຈົ້າຍັງ ລາວຍັງບໍ່ນັ້ນຢູ່ອະ. ເອົາໄມ້ໄປ ເອົາໄມ້ໄປ ເອົາ ເອົາ ຝາກຂອບອົກຂອບໃຈທາງພໍ່ລຸງເພິ່ນແດ່ອະ. ຂອບອົກຂອບໃຈ. ຂອບອົກຂອບໃຈ ທາງພໍ່ຄຳດີ. ຂໍໃຫ້ຢູ່ດີມີແຮງ. ໂດຍ ເອົາລູກ. ຂອບໃຈລູກ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ສຸກກາຍສະບາຍໃຈ. ຂໍໃຫ້ສຸກກາຍສະບາຍໃຈ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າສູ່ມີເດີ. ຄວາມໄຂ້ຢ່າສູ່ມີເດີ. ໂດຍ ເອົາ ກະປະມານນີ້ແຫຼະລູກເດີ. ໂດຍ. ຝຶກນຳເດີ. ເອີຍ ພີ່ນ້ອງເນາະ. ເອົາ ຫັ້ນລະ ຈັດແຈງມ້ຽນເອງບາດນີ້ເດີ. ດຽວບໍ່ຊຽງຊິລົງໄປເບິ່ງທາງຊ່າງນຳກັນອີກກ່ອນ. ດຽວເອົານ້ຳລົງມາພີ້ແພັກໜຶ່ງກໍໄດ້ເນາະ ດຽວໄປໃຫ້ທາງຊ່າງເພິ່ນກ່ອນ. ໄປ ເອົາລະເນາະ. ເອົາລົງມາພີ້ກໍໄດ້. ອຶບ ອ່ະ ແມ່ເດີໃສ່ ແດດໄດ໋ມື້ນີ້ພີ່ນ້ອງເອີຍເນາະ. ໂອ້ຍ ເອົ້າ ໃຊ້ຊ່າງເຮົາເມືອແລ້ວບໍ່ຈັກອັນນີ້ບໍ່? ໄປທາງໃດລະ? ໄປໂຈມໄປພຸ້ນລະ ໄປນັ້ນລະ. ໄປນຳກັນພຸ້ນລະ ທາງນ້ອງແນັດກະ. ເອົ້າ ເພິ່ນໄປໃສສະ ຊ່າງຄືບໍ່ເຫັນເນາະ ພີ່ນ້ອງເອີຍ. ຕ້ອງຝຶກສະມາທິແລ້ວນີ້ ທາງນ້ອງເພິ່ນນີ້ ແປກແລ້ວພີ່ນ້ອງເອີຍເນາະ ປ.3 ຍັງຂຽນບໍ່ໄດ້ຢູ່. ໄປເຮົາ ໄວ້ນ້ຳໄວ້ໃຫ້ຊ່າງ ບໍ່ໄດ້ຊື້ພວກນ້ຳເພີ່ມພະລັງມາຊ້ຳ. ໄດ້ຈະກິນລະເນາະ ຈູຈະເມືອກິນເຂົ້າ. ຮະ? ເມືອກິນເຂົ້າ. ເອົາ ເມືອກິນເຂົ້າແຫຼະນະ ສະຫວ່າງໄວ້ນີ້ລະ. ວາງໄວ້ນີ້ລະເນາະ ພີ່ນ້ອງເອີຍ. ໃຊ່ ແທກຄວາມສູງບໍ່? ເອີ ເຕັ້ນນະ. ໂອ້ ໄປດີແຕ່ວ່າມີຮົ່ມ ອັນນີ້ຢູ່ນີ້ພີ່ນ້ອງ. ອ່ະ ເບິ່ງກ່ອນ ຍ່າງມາເບິ່ງພີ້ກ່ອນ. ໂອ້ ໂອ້ ມາດ້ານເຮັດລະກີ້ຈຸໃດເຕ ແມັດ 40 ມັກວ່າໄວ້ເນາະ ຢູ່ນີ້ໂຊນນີ້ພີ່ນ້ອງ ຕັ້ງເສົາ. ກູໄດ້ໃສ່ກູແມັດ 50 ປາຍ ຄັນແມ່ນແມັດ 46 ນີ້ມາຫາພໍດີກໍກູແມັດ ພໍດີລະ ທາງໜ້າເຫຼືອໄວ້ ທາງຫຼັງເພິ່ນກໍຕໍ່ຄອນໄວ້ພຸ້ນ ຂ້າງໜ້າພີ້ກໍຕັ້ງເທື່ອປຸກເຮືອນຊານອີກ. ກູເປັນແມັດ 53 ຕັດ ເຂົ້າມາມີກັບ ຕັດ ພີ່ນ້ອງເອີຍ ຊຽນງ່າຍແດ່ ກັບໃສ່ບໍ່? ເອົາເນາະ ມື້ອື່ນພີ່ນ້ອງເອີຍ ຈັ່ງໃດກໍເບິ່ງນຳກັນເນາະ. ເອົາ ດຽວພວງໄປເບິ່ງທາງອັນນັ້ນກ່ອນຊະເນາະ ທາງນ້ອງພັກບໍ່? ໂດຍ. ອັນນັ້ນບໍ່ເຮືອນລາວນະ? ໂດຍ. ໄປຍ່າງໄປພຸ້ນກໍໄດ້ ໄປເບິ່ງນຳກັນ. ໃຫ້ເຂົາຈັບກ້ອງບໍ່? ໄປຍ່າງໄປກ່ອນກໍໄດ້. ຄືວ່າອັນພໍ່ແມ່ລາວບໍ່ໄດ້ຢູ່ນຳຊັ້ນບໍ່? ໂດຍ. ເອີ ຢູ່ຢູ່ບໍ່? ໂອ້ ຫັ້ນບໍ່ ຜູ້ນັ້ນບໍ່? ໂອ້ ຜ່ານໄປຜ່ານມາຢູ່ພີ່ນ້ອງ ແຕ່ວ່າບໍ່ໄດ້ອັນນີ້ ເຫັນທາງບໍ່ຈັນເພິ່ນມາຖາມມື້ວານນີ້. ລາວຢູ່ກັບໃຜນີ້ນະ? ບໍ່ ອ້າວ ໄດ້ຫຍັງກິນນະ? ກິນມ້ຽງ. ກິນມ້ຽງ. ໃຊ່ອັນຜູ້ນີ້ບໍ່? ໂດຍ. ເວົ້າລາວໄດ້ຢູ່ລະວ່າບໍ່? ໄດ້ຢູ່ໜ້ອຍໜຶ່ງ. ໃຫ້ລາວມາຢືນພີ້ກໍໄດ້ລະ. ມາຢືນພີ້ກ່ອນ. ເປັນຄົນບ້ານດຽວກັນບໍ່ກັບເຈົ້າ? ໂດຍ. ເອີ ໂດຍ ເອົາ ສະບາຍດີກ່ອນລະ. ສະບາຍດີ. ເອົາ ນ້ອງແນັດ ອັນນີ້ໄມ້ກໍໄດ້. ໃຫ້ລາວ ອາຍຸຈັກປີແລ້ວອັນນີ້ນະ? 12. 12 ປີ. ໂດຍ. ອໍ 12 ປີ ຜູ້ບັກໃຫຍ່ ແມ່ນບໍ່ນີ້? ແມ່ນ 12 ລາວລຸ້ນດຽວກັບນ້ອງຂ້ອຍ. ລຸ້ນດຽວກັບນ້ອງງານນີ້. ໂອ້ໂຫ ອັນນັ້ນເອື້ອຍອີກປະມານ 2 ເດືອນນີ້ແຫຼະລາວ. 12 ປີ ຈົນຖ້ວມຮອດເຈົ້າເນາະ. ເຈົ້າ 18 ປີບໍ່? 19. 19 ໂອ້ໂຫ. ປີໜ້າຫັ້ນ ອັນນັ້ນແຫຼະ ສູງອັນນັ້ນເລີຍ. ສ່ຳນີ້ເລີຍ. ໂດຍໆ ເອົາ ບັດນີ້ດຽວຖາມພໍ່ອັນນີ້ກ່ອນເນາະ ອັນພໍ່ກັບແມ່ບໍ່ໄດ້ຢູ່ນຳຊັ້ນບໍ່? ໂດຍ. ອັນພໍ່ອັນເຂົາກໍແມ່ນອັນຢູ່ຄຸກຊັ້ນບໍ່? ໂດຍ. ບັດນີ້ເຈົ້າຢູ່ກັບໃຜຊະດຽວນີ້ນະ? ຢູ່ກັບອ້າຍ. ຢູ່ກັບອ້າຍ. ໂດຍ. ຢູ່ນຳກັນສອງຄົນບໍ່? ໂດຍ. ອັນຢູ່ເຮືອນຫຼັງນີ້ບໍ່ລະ? ໂດຍ. ປ້າເນາະ. ອ້າຍເຈົ້າໄປໃສຊະ? ເຂົານອນ. ຮະ? ນອນ. ນອນຢູ່ໃນເຮືອນຫັ້ນບໍ່? ໂດຍ. ອໍ ອັນສ່ວນຫຼາຍນີ້ເຈົ້າພາກັນເຮັດວຽກຫຍັງຊະດຽວນີ້ນັ້ນລະ? ອ້າຍລາວໄປຮັບຈ້າງ. ຮັບຈ້າງບໍ່? ບໍ່ມີດິນບໍ່ມີຫຍັງໃຫ້ເຮັດເດ້. ຮັບຈ້າງຮັບວາຍ. ຖ່າຍແລ້ວກໍວ່າມາເດ້. ອໍ ບໍ່ໄດ້ມີນ້ອງອີກບໍ່? ມີ. ໃສນ້ອງເຈົ້ານະ? ບໍ່ລະ ນ້ອງເຈົ້າບໍ່ໄດ້ມີບໍ່? ມີນ້ອງລາວ ແຕ່ວ່າຕອນແມ່ລາວຕິດຄຸກ ອັນນ້ອງລາວໄດ້ປະມານ 2 ເດືອນ ຫຼືວ່າ 3 ເດືອນນີ້ແຫຼະ ຄົນອື່ນເອົາໄປລ້ຽງລະ. ແມ່ລາວອີກຄົນຫັ້ນນະ ເອົາໄປລ້ຽງ ແມ່ລາວມີສອງເນາະ ຜົວ. ອໍ ດຽວໆ ອ່ະ ດຽວຈັບນີ້ໃຫ້ດູ ເອົາມາຢືນພີ້ກໍໄດ້ລະ ນີ້ມາຢືນນີ້ ອ່ະ ພີ້ມາພີ້ເຈົ້ານະ ນີ້ມາຢືນຂ້າງບໍ່ຊຽງນີ້. ອັນນ່າ ມີນ້ອງຢູ່ອັນນະຄົນໜຶ່ງບໍ່? ໂດຍ. ບັດນີ້ອັນນ້ອງນັ້ນມີຄົນເອົາໄປລ້ຽງແລ້ວ ມີຄົນໄປດູແລ ກັບແມ່ລ້ຽງ. ຢູ່ກັບແມ່ລ້ຽງ. ໂດຍ. ອໍ ເອົາ ສະແດງວ່າມີແມ່ນີ້ສອງຄົນຊັ້ນບໍ່ລູກ? ໂດຍ. ເພິ່ນຢູ່ບ້ານໃດນັ້ນນະ? ບ້ານລະກຶມ. ບ້ານລະກຶມ. ເພິ່ນບໍ່ໄດ້ມາຫາເດ້ບໍ່ດຽວນີ້ນະ? ບໍ່. ບັດນີ້ການກິນການຢູ່ກັບອັນນີ້ກໍຢູ່ນຳກັນກັບອ້າຍສອງຄົນ. ເຈົ້າເຮັດວຽກຫຍັງຊະແຕ່ລະມື້ດຽວນີ້? ບໍ່ ບໍ່ໄດ້ເຮັດຫຍັງ. ມີແຕ່ຫາຢູ່ຫາກິນນຳແບບບ້ານເຮົານະນີ້ເນາະ. ອັນພໍ່ກັບແມ່ນັ້ນ ອັນເພິ່ນໄປແຕ່ເຫິງແລ້ວບໍ່? ປະມານຈັກປີແລ້ວ? ລະ 3 ປີ. 3 ປີ. 3 ປີກໍອັນຢູ່ເຮືອນຫຼັງນີ້ບໍ່? ໂອ້ ຢູ່ກັບອ້າຍເນາະ ອ້າຍກໍຈັກແນວໃດແລ້ວເນາະ ໄວລຸ້ນເນາະ ຍັງບໍ່ທັນໄດ້ເມຍບໍ່ອ້າຍກໍ? ເອົາ ເອົາ ແຫຼະພີ່ນ້ອງເອີຍ ຈັ່ງໃດ ມີແຕ່ອັນ ວ່າຊິຂຶ້ນໄປເບິ່ງເທິງພຸ້ນ ອ້າຍຈະນອນຢູ່ເທິງພຸ້ນບໍ່? ໂດຍ. ຢາກໄດ້ຊະພີ່ນ້ອງ ຕົກກາງຄ່ຳກາງຄືນມານີ້ກໍຮຸ່ງຢູ່ບໍ່ ເຮືອນຊານນອນແປ້ນເຈົ້ານີ້? ເຈົ້າໃສ່ຫຍັງໃຕ້ນີ້ນະ? ບໍ່ຮູ້. ຮະ? ບໍ່. ເອົາໃສ່ຫຍັງໃສ່ຮຽງເອົາ ຕະກຽງບໍ່? ບໍ່ໄດ້ໃສ່ຫຍັງ. ບໍ່ໄດ້ມີຫຍັງເລີຍບໍ່? ແບບໃສ່ແບບມືດເລີຍ. ອ້າຍເນາະ. ເນາະ ເອົາ ເປັນບ້ານໃກ້ເຮືອນຄຽງກັບທາງນ້ອງລາລານີ້ແຫຼະພີ່ນ້ອງເອີຍເນາະ ຕິດກັນ. ຈະແມ່ນລຸ້ນດຽວກັນນະ ກັບມັນນ້ອງລາລານີ້ກັນເນາະ ແຕ່ວ່າລາວໂຕໃຫຍ່ພີ່ນ້ອງ ໃຫຍ່. ພໍ່ກັບແມ່ເຈົ້າກໍຄົນໃຫຍ່ບໍ່? ຄົນສູງໃຫຍ່ບໍ່? ກໍແມ່ໃຫຍ່ ແຕ່ພໍ່ບໍ່ໄດ້ໃຫຍ່. ອໍ ໄດ້ແນວແມ່ນະເນາະ. ໂອ້ ບໍ່ໄດ້ແມ່ນອັນນັ້ນບໍ່? ມີ ເປັນຄົນຊົນເຜົ່າເລີຍລະວ່ານີ້ນະ? ບໍ່ໄດ້ແມ່ນຄົນລາວຄົນຫຍັງບໍ່? ອ່ະ ຊະຕາມນັ້ນແຫຼະເນາະ ດຽວມີໂອກາດ ດຽວຊ່ວງແລງໆ ຄ່ຳນັ້ນ ບໍ່ຊັ້ນຊິເຂົ້າມາຫາໃໝ່ເດີ. ໂດຍ. ຢ້ານວ່ານ້ອງເພິ່ນຢາກກິນສົ້ມພີ່ນ້ອງ ເພາະວ່າເບິ່ງແລ້ວໝູ່ຊິກິນເບິດແຫຼະ. ໄປລະ ກິນສົ້ມກ່ອນກໍໄດ້ເດີ. ໄປຕາມນັ້ນແຫຼະພີ່ນ້ອງເນາະ ດຽວຂໍຈົບຄລິບລາພີ່ລານ້ອງໄປກ່ອນເດີເນາະ ເພາະວ່າອາດຈະໄດ້ເດີນທາງເຂົ້າໄປຕາດສະແລນໄກແດ່ມື້ນີ້ກະ ຢ້ານຊ່ວງຄ່ຳໆແລງໆພຸ້ນແຫຼະ ຈັ່ງວ່າຈັ່ງຄຸຍນຳກັນເນາະ. ຍັງບໍ່ທັນໄດ້ເຂົ້າໄປຫາທາງອາເຈືອງຢູ່ ທາງອາເຈືອງກໍບໍ່ໄດ້ຢູ່ຊ້ຳພີ່ນ້ອງເອີຍເນາະ ເພາະວ່າຢ້ານໄປວຽກບໍ່ຈັກ ທາງນ້ອງເພິ່ນວ່າຈົບຈັ່ງນີ້ລະຊິແລ່ນເຂົ້າໄປຫາທາງນ້ອງເພິ່ນເບິ່ງເນາະ. ເອົາ ແນວກໍຝາກໃຫ້ພີ່ນ້ອງຕິດຕາມຜົນງານເບິ່ງນຳກັນມື້ອື່ນເດີພີ່ນ້ອງເດີເນາະ ຝາກພີ່ຝາກນ້ອງລໍລຸ້ນລໍຊົມນຳກັນເນາະ. ການກິນການຢູ່ນີ້ ບໍ່ຊຽງ ທາງພໍ່ຄຳຫຼ້າ ເອີຍ ທາງພໍ່ຄຳດີນີ້ເພິ່ນມອບໝາຍໃຫ້ທາງບໍ່ຊຽງນີ້ຈັດແຈງ ມອບໝາຍເບິດເລີຍເນາະພີ່ນ້ອງເນາະ. ມື້ນີ້ກໍມີເຂົ້າມີນ້ຳ ແລ້ວກໍມື້ອື່ນກໍກັບເຂົ້າ ກໍແມ່ນວ່າມີແຕ່ວ່າລໍປະດັບປະດາຊ່ອຍກັນເລັກນ້ອຍ ກໍແມ່ນນີ້ແຫຼະພີ່ນ້ອງເນາະ ບໍ່ຕ້ອງເຮັດຢູ່ເຮັດກິນເນາະ. ໄປເນາະ ລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ ກັບຢູ່ທີ່ບ້ານອາຫຼອນ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບາຍບາຍພີ່ນ້ອງເນາະ ສະບາຍດີເດີ.